ວັນທີ 15 ພຶດສະພາ 2026 ທີ່ຫ້ອງປະຊຸມຫ້ອງການຄະນະກຳມະການສົ່ງເສີມ ແລະ ການຄຸ້ມຄອງການລົງທຶນແຂວງອັດຕະປື ໄດ້ຈັດພິທີເຊັນສັນຍາສຳປະທານໂຄງການຟື້ນຟູປ່າດ້ວຍການປູກໄມ້ໃຫ້ໝາກ, ໂດຍສະເພາະແມ່ນໝາກທຸລຽນເປັນສິນຄ້າ ແລະ ໄມ້ໃຫ້ໝາກອື່ນໆ ລະຫວ່າງພາກລັດ ແລະ ພາກທຸລະກິດຈຳນວນຫົກບໍລິສັດ ເພື່ອສົ່ງເສີມການຟື້ນຟູພື້ນທີ່ປ່າເສື່ອມໂຊມ, ສ້າງລາຍຮັບໃຫ້ປະຊາຊົນ ແລະ ພັດທະນາກະສິກຳຍືນຍົງ. ໂດຍເປັນກຽດເຂົ້າຮ່ວມຂອງທ່ານ ສຸລິວົງ ອະໄພວົງ ຮອງປະທານຄະນະກຳມະການປົກຄອງແຂວງອັດຕະປື, ມີຂະແໜງການກ່ຽວຂ້ອງ ແລະ ຜູ້ຕາງໜ້າຈາກບໍລິສັດທັງຫົກແຫ່ງເຂົ້າຮ່ວມຢ່າງພ້ອມພຽງ. ໂຄງການນີ້ຖືເປັນບາດກ້າວສຳຄັນໃນການປະຕິບັດນະໂຍບາຍຟື້ນຟູປ່າໄມ້, ປົກປັກຮັກສາສິ່ງແວດລ້ອມ ແລະ ສ້າງມູນຄ່າທາງເສດຖະກິດຈາກການປູກໄມ້ໃຫ້ໝາກເປັນສິນຄ້າ. ບໍລິສັດທີ່ໄດ້ເຊັນສັນຍາສຳປະທານປະກອບມີ ບໍລິສັດແສງອະລຸນຂາເຂົ້າຂາອອກກະສິກຳ ແລະ ບໍ່ແຮ່ຈຳກັດຜູ້ດຽວ, ບໍລິສັດແສງຄຳພັດທະນາຄົບວົງຈອນຈຳກັດ, ບໍລິສັດເມກມູນຄຳການຄ້າ ແລະ ພັດທະນາຄົບວົງຈອນຈຳກັດຜູ້ດຽວ, ບໍລິສັດວຽງສະໄໝພັດທະນາກະສິກຳ ແລະ ກໍ່ສ້າງຄົບວົງຈອນຈຳກັດຜູ້ດຽວ, ບໍລິສັດວັນຊະນະພັດທະນາຄົບວົງຈອນອັດຕະປືຈຳກັດຜູ້ດຽວ, ບໍລິສັດແສງໄຊຂາເຂົ້າຂາອອກ ແລະ ກະສິກຳຄົບວົງຈອນຈຳກັດຜູ້ດຽວ. ໂຄງການດັ່ງກ່າວມີອາຍຸສຳປະທານ 30 ປີ ໂດຍຈະນຳໃຊ້ເນື້ອທີ່ດິນທັງໝົດ 528.2 ເຮັກຕາ, ສຳປະທານໃນເຂດສອງບ້ານເປົ້າໝາຍ. ໃນນີ້ເຂດບ້ານພອນມະນີມີເນື້ອທີ່ 343.23 ເຮັກຕາ ແລະ ເຂດບ້ານແບງວິໄລມີໃນເນື້ອທີ່ 184.79 ເຮັກຕາ. ພາຍຫຼັງພິທີເຊັນສັນຍາ, ບັນດາຄູ່ສັນຍາໄດ້ຮ່ວມຖ່າຍຮູບເປັນທີ່ລະນຶກ ທ່າມກາງບັນຍາກາດທີ່ເປັນກັນເອງ ແລະ ສະທ້ອນເຖິງຄວາມຮ່ວມມືອັນດີລະຫວ່າງພາກລັດ ແລະ ພາກທຸລະກິດໃນການອະນຸລັກ ແລະ ຟື້ນຟູຊັບພະຍາກອນປ່າໄມ້ຂອງຊາດ.